ສະບາຍດີ FC ທຸກຄົນເນາະ, ມື້ນີ້ເຮົາກະກຽມຂ້າມລຳເຊເນາະ ເພື່ອຊິໄປເດີນສຳຫຼວດພົນລະເມືອງເນາະ ຢູ່ບ້ານນາແສນເທບ ແລ້ວກະບ້ານຫີນກອງເນາະ ຖືວ່າໄດ້ເຮັດມາເລີ່ມຕັ້ງແຕ່ວັນທີ 3 ເນາະ ມາຮອດປັດຈຸບັນກະຍັງສືບຕໍ່ເນາະ ຖືວ່າຍັງບໍ່ສຳເລັດເທື່ອ ເພື່ອໃນການໄປນີ້ມັນກໍຈະພົບຄວາມຫຍຸ້ງຍາກໜ້ອຍໜຶ່ງເນາະ. ໜຶ່ງກໍຄືນີ້ແຫຼະ ເສັ້ນທາງເນາະ, ຖ້າວ່າເປັນລະດູຝົນນີ້ກໍແຮ່ງມີຄວາມຫຍຸ້ງຍາກຕື່ມເນາະ FC ເພາະວ່າເສັ້ນທາງກໍເປື້ອນເນາະ ກະເປັນຂຸມເປັນຫຍັງ ຂະລັດປ່າລັດດົງໄປແຫຼະ ຄວາມລຳບາກເນາະ ໃນການເດີນສຳຫຼວດ. ນອກນັ້ນກະຊິພົບຄວາມຍາກບາງສ່ວນເນາະ ກະຄືພໍ່ແມ່ປະຊາຊົນນີ້ ເພາະວ່າປັດຈຸບັນນີ້ກຳລັງເກັບກູ້ຜົນຜະລິດເຂົ້ານາປີເນາະ ທີ່ວ່າເຮັດໃຫ້ປະຊາຊົນນີ້ກະແບ່ງວຽກກັນມາເນາະ, ບາງເທື່ອກະໄປກະບໍ່ພົບເນາະ. ບາງຄອບຄົວກະໄດ້ມາແຫຼະເນາະ, ກະຊິມີກັນທະຍອຍມາໃຫ້ຂໍ້ມູນເນາະ ຄືວ່າໃນການສຳຫຼວດຄັ້ງນີ້ນະ ກະບໍ່ເປັນບັນຫາສຳລັບພວກເຮົາເນາະ, ເຖິງວ່າໃນການເດີນສຳຫຼວດຄັ້ງນີ້ເນາະ ຖືວ່າພົບຄວາມຍາກທີ່ເວົ້າມານັ້ນເນາະ, ແຕ່ວ່າພວກເຮົາກະເຮັດໄປຈົນສຳເລັດພຸ້ນແຫຼະເນາະ, ເພາະວ່າເວລາມີຢູ່ເດືອນປາຍເນາະ ຄື 42 ມື້ເນາະ ທີ່ພວກເຮົາເດີນສຳຫຼວດໄປນຳກັນເນາະ. ເພາະວ່າສ່ວນໃຫຍ່ເນາະ ຢູ່ເຂດນອກນີ້ມັນກະຊິມີຖຽງໄຮ່ຖຽງນາ ຮົ້ວສວນຢູ່ໃສເພິ່ນກະປຸກຕູບຢູ່ຫັ້ນເນາະ. ນອກນັ້ນກະຊິເປັນເລົ້າເຂົ້າຢູ່ນຳຕາມບ້ານ ແຕ່ວ່າຄອບຄົວນີ້ກະຊິຢາກຫ່າງໄປແຫຼະເນາະ, ກະຊິບໍ່ມີຄວາມແໜ້ນໜາປານໃດຢູ່ເຂດນອກເນາະ, ບໍ່ຄືໃນເມືອງເນາະ FC ທຸກຄົນ. ກະຊັ້ນເນາະ ເຮົາໄປຊົມນຳກັນເລີຍເນາະ FC. ນີ້ເຮືອບັກຂ້າມລຳເຊເນາະ ທີ່ວ່າເພິ່ນກຳລັງຂົນສົ່ງພໍ່ແມ່ປະຊາຊົນເນາະ ລະຫວ່າງບ້ານທ່າຂ້າມທາງຝັ່ງບ້ານນາແສນເທບເນາະ ກະຂ້າມມາຍັງບ້ານເປືອກຂາວ ທີ່ວ່າທາງຂ້າພະເຈົ້າຢືນຢູ່ນີ້ເນາະ. ນີ້ ກຽມເຂົ້າຝັ່ງແລ້ວນີ້. ໄດ້ແລ້ວເຂົ້າແລ້ວນ້ຳເບິດແລ້ວບໍ່? ແລ້ວທົ່ງນີ້ຍັງທົ່ງນັ້ນ. ເອົາ ສາມັກຄີກັນໄວ້ພີ່ນ້ອງເອີຍ. ນີ້ເພິ່ນວ່າ ຮັກກັນໄວ້ດີກວ່າຊັງກັນ. ອັນນີ້ຄືກັນເນາະ ສາມັກຄີກັນໄວ້. ນີ້ ປາດໂທ້ ໂອ້ ມື້ດຽວແລ້ວ ຄິດວ່າຫົກເຄື່ອງ. ທີມງານນີ້ຄືຊິແມ່ນເພິ່ນເໝົາເດ້ນີ້ ເບິ່ງຄັກລະ FC. ໂອ້ ໂອ້ ເພິ່ນເລັ່ງແຕ່ເຊົ້າຮອດພຸ້ນລະ. ໂອ້ ຈ້າງບໍ່? ຈ້າງບໍ່ນີ້? ຮະ? ເຮັດໄປແລ້ວ ໝໍບັດເຮັດໄປແລ້ວ. ເອົາ ສ່ຳນີ້ກ່ອນ FC ໄປເຮັດວຽກກ່ອນ. ແຕ່ວ່າເຮົາກໍໄປຕາມພາລະກິດທີ່ຂັ້ນເທິງມອບໝາຍໃຫ້ເນາະ ກໍຄືລົງເດີນສຳຫຼວດຄົວເຮືອນທີ່ຢູ່ອາໄສ ຈຳນວນສະມາຊິກຄົວເຮືອນເນາະ ແຕ່ລະບ້ານແຕ່ລະຊ່ອງ ເພາະວ່າເກັບກຳສະຖິຕິແຫ່ງຊາດເນາະ ຫຼືວ່າສຳຫຼວດພົນລະເມືອງທົ່ວປະເທດ. ພວກເຮົາກໍໄດ້ລົງມາ ເຖິງວ່າຝົນຊິຕົກ ອຸປະສັກການມານີ້ກໍຄືຟ້າຝົນລັດທາງ ແລ້ວກໍໄດ້ມາຮອດມາເຖິງຫັ້ນແຫຼະ ເພາະວ່າຕາມກຳນົດເວລາທີ່ວ່າຂັ້ນເທິງໄດ້ກຳນົດໃຫ້ໃນ 42 ມື້ ແມ່ນພວກເຮົາໄດ້ລົງປະຕິບັດງານຕົວຈິງ ເພື່ອໃຫ້ໄດ້ຈຳນວນພົນເນາະ ກໍຄືຄົວເຮືອນ ຫຼືວ່າອາຄານສະຖານທີ່ຢູ່ອາໄສຂອງພໍ່ແມ່ປະຊາຊົນໃນແຕ່ລະບ້ານແຕ່ລະເຂດເນາະ ເພື່ອລາຍງານເຂົ້າສູນສະຖິຕິແຫ່ງຊາດເນາະ ໃນການສຳຫຼວດຄັ້ງນີ້ນີ້. ແຕ່ວ່າເພິ່ນກະ ອັນນີ້ບ້ານທີ່ວ່າເພິ່ນຖືກເນາະ ມາປະສົບພົບພໍ້ກັບເພິ່ນເນາະ ພວກເຮົາກະໄດ້ລົງມາເຮັດຕົວຈິງເນາະ ເພື່ອໃຫ້ໄດ້ຕາມລະດັບຄາດໝາຍທີ່ວ່າສູນສະຖິຕິແຫ່ງຊາດເນາະ ກໍຄືການສຳຫຼວດພົນລະເມືອງນີ້ແຫຼະ ໃຫ້ໄດ້ຮັບຄຸນນະພາບເນາະ ໃຫ້ໄດ້ຈຳນວນພົນ ຈຳນວນຄົວເຮືອນທີ່ວ່າລະອຽດເນາະ. ນີ້ກະຢູ່ນີ້ນະ ຄືຈຸດບ້ານຫີນກອງເນາະ ທີ່ວ່າຂ້າພະເຈົ້າກໍຖືກຢູ່ໂຊນໜຶ່ງເນາະ ທົ່ງນາ ເພິ່ນຖືກຢູ່ທາງບ້ານນີ້. ຄືຫຼັງນີ້ກໍຊິເປັນເຮືອນເປົ່າວ່າງເນາະ ແຕ່ວ່າຕາມການສອບຖາມເນາະ ຂອງຄະນະນຳຂັ້ນບ້ານ ພວກເຮົາກໍຊິໄດ້ຕິດເນາະ ນີ້ ຕິດປ້າຍໄວ້ ແຕ່ວ່າເຮືອນບໍ່ມີຄົນຢູ່ເນາະ ໃນບ້ານຫີນກອງນີ້ ຄືຢູ່ໃນໃຈກາງບ້ານເລີຍເນາະ ຕອນນີ້ເນາະ. ໂອ້ຍ ແຕ່ວ່າສະພາບຝົນຟ້າອາກາດບໍ່ເປັນໃຈມື້ນີ້ແຫຼະ. ກະຊິໄປຫຼາຍໆບ່ອນເນາະ FC ທຸກຄົນເນາະ ເພາະວ່າຖ້າວ່າຝົນບໍ່ຕົກນີ້ ເຮົາກະຊິໄດ້ເດີນທາງອອກສຳຫຼວດເນາະ ຖືວ່າຍັງຫຼາຍຈຸດຢູ່.